ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຮັບຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ທະນາຄານເອຊີດີລາ ໜ່ວຍບໍລິການເຊກອງ ປ່ອຍສິນເຊື່ອບັນລຸ 80 ກວ່າຕື້ກີບ. ຕາມການລາຍງານຂອງທ່ານ ສັກກະລາດ ທິບພະວົງ ຫົວໜ້າທະນາຄານເອຊີດີລາ ໜ່ວຍບໍລິການແຂວງເຊກອງ ໃຫ້ຮູ້ເມື່ອບໍ່ດົນນີ້ວ່າ ທະນາຄານເອຊີດີລາລາວ ຈຳກັດ ເປັນທະນາຄານທຸລະກິດຕ່າງປະເທດທີ່ດຳເນີນທຸລະກິດໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນໄລຍະຜ່ານມາກໍຄືປັດຈຸບັນ ໄດ້ສຸມໃສ່ພັດທະນາຜະລິດຕະພັນ ແລະ ຮູບແບບການບໍລິການ, ໂດຍສະເພາະ ເອຊີດີລາໂມບາຍ ເປັນໂມບາຍແອັບພລິເຄຊັນ ທີ່ປະກອບມີຫຼາຍບໍລິການໃຫ້ລູກຄ້າຊົມໃຊ້ ເຊັ່ນ ການຊຳລະໃບບິນສາທາລະນຸປະໂພກຕ່າງໆ, ຊຳລະງວດສິນເຊື່ອ, ໂອນເງິນ, ຕື່ມມູນຄ່າໂທລະສັບ ແລະ ຊຳລະຜ່ານ QR ໂຄດ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການ ແລະ ການເພີ່ມຂຶ້ນຂອງລູກຄ້າທີ່ເຂົ້າມາໃຊ້ບໍລິການ. ລູກຄ້າຂອງເຮົາມີການເພີ່ມຂຶ້ນຢ່າງຕໍ່ເນື່ອງໂດຍບໍ່ຢຸດຢັ້ງ ກໍເນື່ອງມາຈາກ ໜຶ່ງມາ ເຮົາເນັ້ນໜັກກ່ຽວກັບການປ່ອຍການໃຫ້ບໍລິການທີ່ດີ, ການບໍລິການວ່ອງໄວ, ເນັ້ນຄວາມປະທັບໃຈ ແລະ ສິ່ງສຳຄັນຄືບໍ່ມີຄ່ານາຍໜ້າໃດໆທັງສິ້ນເນາະ ແລະ ເຮັດໃຫ້ລູກຄ້ານີ້ເອີ້ນວ່າເປັນທີ່ນິຍົມ ເພາະວ່າເຮົາບໍລິການແບບເປັນກັນເອງ ເປັນແບບພໍ່ແມ່ອ້າຍເອື້ອຍນ້ອງເນາະ. ສິ່ງສຳຄັນເຮົາບໍ່ແມ່ນເປັນທັງຜູ້ໃຫ້ບໍລິການເທົ່ານັ້ນ, ເຮົາຍັງເປັນທີ່ປຶກສາເນາະ, ທີ່ປຶກສາ. ຕົວຢ່າງ ເວລາລູກຄ້ານຳສະເໜີມາຂໍກູ້ຢືມເງິນສ່ຳນັ້ນສ່ຳນີ້, ເຮົາຕ້ອງມີວິຊາການໄປວິເຄາະກ່ຽວກັບການໃຫ້ບໍລິການ ວ່າມັນແທດເໝາະບໍ່ ແລະ ເຮັດແນວໃດເຂົາເຈົ້າຈຶ່ງຈະບໍ່ມີຄວາມຂັດສົນ ຫຼືວ່າຄວາມຫຍຸ້ງຍາກ ຫຼືວ່າຕ້ອງເປັນຂໍ້ບັງຄັບໃຫ້ຂາຍຫຼັກຊັບ. ໂຕນີ້ເຮົາມີຊ່ຽວຊານ ຫຼືວ່ານັກວິຊາການທີ່ມີຄວາມສາມາດ ຫຼືວ່າປະສົບການສູງໃນການລົງໄປວິເຄາະ. ສຳລັບໜ່ວຍບໍລິການແຂວງເຊກອງໄດ້ເປີດບໍລິການຢ່າງເປັນທາງການໃນວັນທີ 9 ກໍລະກົດ 2012 ໂດຍມາຮອດປີ 2022 ມີລູກຄ້າທັງໝົດ 3,756 ລູກຄ້າ, ໃນນີ້ລູກຄ້າເງິນກູ້ 1,270 ລູກຄ້າ, ສາມາດປ່ອຍເງິນກູ້ໄດ້ 83 ຕື້ກວ່າກີບ, ທຽບໃສ່ແຜນປີລື່ນແຜນ 150 ສ່ວນຮ້ອຍ, ລູກຄ້າເງິນຝາກ 2,486 ລູກຄ້າ, ມີຍອດເງິນຝາກເພີ່ມຂຶ້ນປະມານ 12 ຕື້ກວ່າກີບ, ທຽບໃສ່ແຜນປີປະຕິບັດໄດ້ 70 ສ່ວນຮ້ອຍ ແລະ ມີຜູ້ຊົມໃຊ້ແອັບຂອງເອຊີດີລາ 3,329 ລູກຄ້າ. ໂດຍການປ່ອຍສິນເຊື່ອໃຫຍ່ແມ່ນປ່ອຍເຂົ້າໃນຂະແໜງກະສິກຳ, ການກໍ່ສ້າງພື້ນຖານໂຄງລ່າງ, ການຄ້າ, ຫັດຖະກຳ ແລະ ການບໍລິການ. ທັງນີ້ກໍເພື່ອເປັນກຳລັງແຮງໜຶ່ງ ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງ ແລະ ທັງເປັນການສະໜັບສະໜູນທຶນໃຫ້ແກ່ຫົວໜ່ວຍທຸລະກິດ, ຜູ້ປະກອບການ ກໍຄືປະຊາຊົນບັນດາເຜົ່າ ນຳໄປພັດທະນາເສດຖະກິດຄອບຄົວ, ພັດທະນາທຸລະກິດຂອງຕົນໃຫ້ສາມາດແຂ່ງຂັນກັບຕະຫຼາດພາກພື້ນ ແລະ ສາກົນໄດ້ໃນອະນາຄົດ. ທ່ານ ສັກກະລາດ ທິບພະວົງ ໃຫ້ຮູ້ຕື່ມວ່າ ວິໄສທັດຂອງທະນາຄານ ຄືເປັນຜູ້ນຳທາງດ້ານທະນາຄານເພື່ອ SME ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສຳລັບຜູ້ປະກອບການຂະໜາດນ້ອຍ ແລະ ຂະໜາດກາງ ເຕີບໂຕໄປພ້ອມກັບລູກຄ້າຢ່າງຕໍ່ເນື່ອງ. ທະນາຄານພວກເຮົາມີການບໍລິການລູກຄ້າຢ່າງວ່ອງໄວ ແລະ ສະດວກສະບາຍ. ດ້ວຍການນຳໃຊ້ເອຊີດີລາໂມບາຍ, ລູກຄ້າສາມາດຈັດການ ແລະ ເຮັດທຸລະກຳໄດ້ຢ່າງປອດໄພ ແລະ ມີປະສິດທິພາບ ເຊັ່ນ ການໂອນເງິນ, ຊຳລະໃບບິນ, ຕື່ມມູນຄ່າໂທ, ກວດຂໍ້ມູນບັນຊີ, ຊຳລະຜ່ານ QR ໂຄດ, ລົງທະບຽນສິນເຊື່ອ ແລະ ອື່ນໆ ເພື່ອເຮັດໃຫ້ການບໍລິການໄປເຖິງລູກຄ້າໃຫ້ມີຄວາມວ່ອງໄວຂຶ້ນ, ພ້ອມທັງຮັບປະກັນເລື່ອງຄຸນນະພາບ, ເອົາໃຈໃສ່ລະດົມເງິນຝາກ ແລະ ປ່ອຍສິນເຊື່ອໃຫ້ໄດ້ຕາມແຜນການ, ໂດຍເລັງໃສ່ໂຄງການແກ້ໄຂຄວາມທຸກຍາກຂອງປະຊາຊົນ, ໂຄງການຜະລິດເປັນສິນຄ້າ, ຊຸກຍູ້ສົ່ງເສີມການຜະລິດບໍລິການຂອງຄົວເຮືອນ, ການຜະລິດເປັນສິນຄ້າຂອງກຸ່ມທຸລະກິດຂະໜາດນ້ອຍ ແລະ ຂະໜາດກາງ ເພື່ອປະກອບສ່ວນເຂົ້າໃນການພັດທະນາເສດຖະກິດ, ສ້າງວຽກເຮັດງານທຳ, ສ້າງລາຍໄດ້ ແລະ ແກ້ໄຂຄວາມທຸກຍາກໃຫ້ປະຊາຊົນ.